ວຂວັນໃຈພະນັກຜູ້ເປັນຫົວ ສີໜີລາວພະນັກ ນາຍຫົວ ນາຍໄວ ເລີ່ມກອກ ກອກ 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 ສີໜີໄປໃສ ເຈົ້າສີໜີໄປໃສ ຂວັນໃຈຜູ້ຟັງບອກວ່າ ຂວັນໃຈພະນັກຜູ້ເປັນບອກວ່າ ສີໜີໄປໃສ ສີໜີໄປໃສ ພາແດ່ ພາແດ່ ຂ້ອຍສີໜີກ່ອນເຈົ້າ ເດີ ເດີ. ວ່າຈັ່ງໃດພູວຽງ ເຮັດຫຍັງຢູ່ ພູວຽງ ເຮັດຫຍັງຢູ່? ເອົາປູ່ບັງ ປູ່ບັງ ໜີຂຶ້ນມາແລ້ວ ພູວຽງ ເຮັດຫຍັງຢູ່? ຢູ່ໃສພູວຽງ? ພູວຽງມານຳໄດ້ຫຼືບໍ່? ປູ່ບັງໜີອອກມາແລ້ວ ປູ່ບັງໜີອອກມາແລ້ວ ພູວຽງ ເຮັດຈັ່ງໃດພູວຽງ? ເຫາະບໍ່ພູວຽງ? ສີຂຶ້ນມາໄດ້ບໍ່? ປູ່ບັງໜີ ພູວຽງເຮັດແລ້ວ ປູ່ວຽງເຮັດແລ້ວ. ເອົາ ດຽວນີ້ຍັງສູສີກັນຢູ່ ສູສີກັນຢູ່ລະຫວ່າງ ເຈົ້າຂວັນໃຈປະທະພູວຽງ ຂວັນໃຈປະທະພູວຽງ ພົບກັບຂວັນໃຈປູ່ບັງຈາກບ້ານພູເຫຼືອ ອັນກັນຂຶ້ນມາແລ້ວ ຍັງອີກປະມານ 30 ແມັດສຸດທ້າຍ ເລີ່ມເຄາະ ເຄາະ ເຄາະຂຶ້ນມາແລ້ວ ນາຍໄທເລີ່ມເປີດ ໄປ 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 ອັນຂຶ້ນມາ ຕີກັນຂຶ້ນມາ ອັນຂຶ້ນມາ ຄູ່ສີ ສູສີ ອັນເຂົ້າເສັ້ນໄຊ. ອັນນີ້ກໍມອບໃຫ້ທາງຄະນະກຳມະການ ທາງນ້ຳປະສານກັບທາງ ເຂົ້າເສັ້ນໄຊໃນຖ້ຽວທີ 38 ອັນດັບທີ 1 ເຂົ້າໄປຊິງຊະນະເລີດໄດ້ແກ່ ຂວັນໃຈປູ່ບັງຈາກບ້ານປຸງເໜືອ. ຂໍສຽງຕົບມືໃຫ້ປຸງເໜືອເດີພີ່ນ້ອງ. ເຂົ້າເສັ້ນໄຊອັນດັບທີ 2 ໄປຊິງຮອງຊະນະເລີດອັນດັບທີ 2 ໄດ້ແກ່ຂວັນໃຈປະທາດພູວຽງຈາກບ້ານນາເໜືອ.